ສະບາຍດີທ່ານຜູ້ຊົມ, ມື້ນີ້ເປີດຄລິບຢູ່ເຮືອນນ້ອງວາດເດີທ່ານຜູ້ຊົມ, ມາຫານ້ອງວາດ. ນ້ອງວາດ ສະບາຍດີ FC ແດ່. ໂດຍ ສະບາຍດີ. ປາທິໂທ ສຳບັດເຊັກຊີແທ້ເນາະ. ບໍ່ງາມ ເຊັກຊີຊື່ແຕ່ເຫງົາຢູ່ ບໍ່ມີໂທລະສັບຫຼິ້ນ. ບໍ່ມີໂທລະສັບຫຼິ້ນ? ແມ່ນ. ຮອດຂັ້ນໃດແລ້ວໂທລະສັບ? ໂອ້ຍ ຄົນພິບານ. ບໍ່ໄດ້ຄືນຊ້ຳ? ບໍ່ ບໍ່ໄດ້ ລາວຂາຍ. ແຕ່ໂທນັ້ນຕິດຢູ່ ແຕ່ບໍ່ມີຄົນຮັບສາຍ. ຕິດຢູ່ເນາະ? ໂທທັງເບີ. ໂທທັງເບີ ບໍ່ມີຄົນຮັບສາຍ ສະແດງວ່າຜູ້ລັກເອົາໄປຂາຍແລ້ວຫຼືບໍ່? ແມ່ນ. ກະຕາມໂຕບໍ່ທັນ. ຜູ້ອ້າຍກໍຫຼິ້ນໂທລະສັບບໍ່ເປັນນະ FC ວ່າມັນມີລັອກ ID ໄອຄາວ ມີຫຍັງຫັ້ນນະ. ID. ຕາມບໍ່ໄດ້ບໍ່? ແບບເຮົາໄປໃສ່ ID ເຄື່ອງ ເຄື່ອງອື່ນນີ້ ລືມລະຫັດ ID ອີກ. ແມ່ນ ຄັນຈື່ຈະໃຫ້ຫວຽດເຮັດໃຫ້ກໍໄດ້. ບໍ່ຈື່. ຄືບໍ່ຈົດໄວ້ລະຫັດໂຕນີ້ສຳຄັນເດີ ID ໄອຄາວພວກນີ້ນະ. ແຕ່ວ່າອ້າຍບໍ່ຮູ້ເລື່ອງໄອໂຟນ ອ້າຍບໍ່ເຄີຍໃຊ້ໄອໂຟນ. ບໍ່ເຄີຍໃຊ້ ຫາກໍໃຊ້ຄືກັນ. ເຄື່ອງແລກເນາະ. ແມ່ນ ເຄື່ອງແລກ. ກໍເລີຍບໍ່ໄດ້ເລີຍ ຊຸມື້ນີ້ກໍບໍ່ມີໂທລະສັບຫຼິ້ນ. ແມ່ນ. ເອົາ ຫຼິ້ນໂທລະສັບໃຜເຫັນອອນຢູ່? ໂທລະສັບນ້ອງ. ຍາດເຂົາຫຼິ້ນ. ເອົາລະຫັດເຟສນີ້. ຍາດເຂົາຫຼິ້ນ ພໍໄດ້ຫຼິ້ນ. ບາງເທື່ອກໍລາວນອນກໍຫຼິ້ນ ຫຼິ້ນໄດ້ ແຕ່ລາວຫຼັບ ລາວຍັງຫຼິ້ນ ຈະຫຼິ້ນບໍ່ໄດ້ແຫຼະ ຢູ່ຊື່ໆແບບນີ້ແຫຼະ ຢູ່ຫັ້ນ. ເອົາ ມື້ນີ້ບໍ່ໄດ້ໄປທຳງານບໍ່? ບໍ່ ວັນຈັນ ມື້ອື່ນກະດອງ. ມື້ນີ້ ດອງໝູ່. ມື້ນີ້ວັນຫຍັງເກາະ? ວັນສຸກ. ວັນສຸກ. ແມ່ນ. ຄາຫຍັງເກາະມື້ນີ້ນະ? ວ່າຊິໄປວັນຈັນເອົາ. ວັນຈັນຈັ່ງໄປ. ມື້ໃດດອງ ດອງໝູ່ເຈົ້ານະ? ມື້ອື່ນ. ໂອ້ ຢູ່ບ້ານປາຫຼາດຫັ້ນບໍ່? ແມ່ນ. ນາງຫຍັງເກາະ? ອັນບໍ່ແມ່ນນາງ ຜູ້ຊາຍ. ຜູ້ຊາຍ. ອັນບັກຊີເດ້. ໂອ້ ຢູ່ບ້ານປາຫຼາດ ລູກໝໍແດງນະ? ແມ່ນ. ໃນນັ້ນບໍ່? ລາວເມຍຢູ່ຫວຽດເດ້. ລາວເມຍຢູ່ຫວຽດ ແລ້ວກໍມາ ມື້ອື່ນຊິໄປດອງເນາະ ມື້ອື່ນຊິໄປດອງກໍບໍ່ໄດ້ອັນນັ້ນອີກ. ເຈີກັນຢູ່ດອງພຸ້ນລະ ຈັກຊິໄປຫຼືບໍ່ ຢ້ານສົ່ງຊອງອ້າຍ. ບໍ່ໄປດອກ ອ້າຍຊິໄປຖ່າຍຄລິບ. ອ້າຍບໍ່ມີເວລາຢູ່ເຮືອນດອກຊ່ວງນີ້. ມີແຕ່ໃຫ້ນ້ອງວາດໄປກິນແທນເອົາເນາະ. ກິນບໍ່ໝົດ. ເບິ່ງແຮງຕຸ້ຍຂຶ້ນ ຕຸ້ຍຂຶ້ນເບັງໝົດແລ້ວ. ອ້າວ ຕຸ້ຍຂຶ້ນບໍ່ ເຂົາວ່າພໍຈ່ອຍລົງ. ຈ່ອຍລົງບໍ່? ລົງໜ້ອຍໜຶ່ງກໍຊິລົງກະ ລັອກແລ້ວປະຕູເຮືອນ ປະຕູເຮືອນ ໃສ່ກະຈຸງກະແຈໝົດແລ້ວ. ເບິ່ງນີ້ກໍລັອກ ອັນໂດນຄົວແລ້ວ ຊິລັອກໃນເຮືອນຄົວ. ບໍ່ໄດ້ລັອກເລີຍ ເຮືອນຄົວບໍ່ໄດ້ເຮັດເລີຍ. ແມ່ນ. ມື້ນີ້ເຂົາລັກໂທລະສັບ ມື້ໜ້າເຂົາຊິບໍ່ໄດ້ອຸ້ມເຈົ້າບໍ່? ຮະ? ຢູ່ໃນຫ້ອງໃໝ່ກໍຍາກ. ຈັກໜ່ອຍເຂົາອຸ້ມເອົາຄົນອີກຈັ່ງນະ. ແມ່ນ ຖືກຢູ່. ໂອ້ ກໍເປັນອ້າຍຊິບໍ່ລັກເລີຍໂທລະສັບ ລັກເອົາຄົນພຸ້ນແຫຼະ. ເອົາຫຍັງໂທລະສັບເນາະ. ແມ່ນ ເອົາຄົນນັ້ນແຫຼະ. ໂຍ ນອນກໍບໍ່ຮູ້ເມື່ອ ນອນອີ່ຫຍັງກະດັກກະດໍ ນອນຈົນວ່າ ເອົາ ເມື່ອຍນອນ 11 ໂມງ. ປົກກະຕິກໍຕື່ນແລ້ວ 4 ໂມງ ເຫັນໂທລະສັບນອນຕໍ່. ນອນຕໍ່ ຕື່ນ 5 ໂມງ ຍັງເຮັດວຽກສາຍ. ເບິ່ງບໍ່ເຫັນ. ອັນນີ້ທາງຫຼັງນີ້ຮ້ານຄ້າເດ້ເນາະ. ຮ້ານເກົ່າ. ຍັບມາຣີວິວຮ້ານໜ້ອຍໜຶ່ງມັນກໍເປັນ ມີແຕ່ໝ່ອງຕາກເສື້ອຜ້າແລ້ວບັດນີ້. ມັນອອກມາແລ້ວ ເບາະແລ້ວ. ຫຼັງຄາຍັງບໍ່ໄດ້ຮົ່ວຕິ ຫຼັງຄານີ້? ຍັງ. ສ້ອມແຊມໃໝ່ກໍໄດ້ເດ້ເນາະ ຄັນມີງົບເນາະ ແມ່ນບໍ່? ສ້ອມໄດ້ເງິນຊິນອນເບິ່ງໃຫ້. ສ້ອມແຊມຮ້ານນີ້ເປັນເຮືອນນອນກໍໄດ້ເດ້ເນາະ. ໄດ້. ເບິ່ງອີກ ຫຼັງຄານີ້ຍັງດີເນາະ ບໍ່ໄດ້ຮົ່ວເນາະ. ຍັງດີ. ນີ້ເທພື້ນໝົດໃໝ່ໝົດ. ເທພື້ນ ມີແຕ່ເອົາເພດານໃສ່ນີ້ ແລ້ວກໍໃສ່ຝາໃໝ່ເນາະ. ແມ່ນ ເຮັດປະຕູແລ້ວກໍແລ້ວ. ເຮັດປະຕູນະ. ບໍ່ ນີ້ໃສ່ຝາໃໝ່ໝົດ ແລ້ວກໍເທພື້ນ ຈົບ ເຮັດປະຕອກປະຕູໜາແໜ້ນເນາະ. ແມ່ນ. ແຕ່ວ່າຕ້ອງໄດ້ງົບຫັ້ນລະ ຊິວ່າບໍ່ຢາກຢູ່ຫັ້ນນະ ມັນບໍ່ຄັກ. ໂອ້ ນີ້ກໍໃຊ້ງົບເປັນໝື່ນພຸ້ນລະ ເຮັດນີ້ກໍ ທັງຄ່າສ້າງອີກເດ້. ໂອ້ ແຕ່ວ່າແລ່ນໄມ້ເສັ້ນບໍ່ ຫຼືເຂົາບໍ່ ໄມ້ຕົວນີ້ກໍດີແລ້ວ ໄມ້ກໍ ຝາກະຈາດກໍໄດ້ ຝານະ ຝາໄມ້ເຮ້ຍ. ໂອ້ ດອກໝົດແລ້ວພວກນີ້ ເທພື້ນໃໝ່ໝົດ ແລ້ວກໍແອ້ມຝາກະຈາດກໍໄດ້ ຕາມເບິ່ງຕີໄມ້ຝາກະຈາດກໍໄດ້ຢູ່ເນາະ. ແມ່ນ. ແຕ່ຫຼັງຄາມັນບໍ່ໄດ້ຮົ່ວຕິ ເຫັນມີນ້ຳຍ້ອຍເນາະ. ຮົ່ວ ຮົ່ວຢູ່ ຮົ່ວກໍນິດດຽວ ນິດດຽວ. ເດ້ ໂທນີ້ແຫຼະ ບ່ອນດຽວນີ້ແຫຼະ. ນີ້ແຫຼະ ປຽກ. ໂອ້ ໝ່ອງນີ້ມັນຊິ ນີ້ ຄັນມີງົບນີ້ເຮັດຢູ່ໝ່ອງນີ້ ຢູ່ຜູ້ດຽວ ມີແຕ່ຢູ່ຊຸມເຈົ້າສາວໆ ສະບາຍເລີຍ. ແມ່ນ. ຕ້ອງຫາຜູ້ໃຫຍ່ໃຈບຸນມາ ຈະໃຜເດ້ ໃຈບຸນຊ່ອຍ. ຕ້ອງຫາຜູ້ໃຫຍ່ໃຈບຸນມາຊ່ວຍ ແລ້ວຈັ່ງໄດ້ເຮືອນນອນທີ່ໜາແໜ້ນເນາະ. ແມ່ນ. ອ້າວ ກະໄປນີ້ແຫຼະ ບາງລາງເທື່ອມີຜູ້ໃຫຍ່ໃຈບຸນເພິ່ນແນມເຫັນ. ໂອ້ ຄັນມີຜູ້ຊາຍຊະເນາະ ຊື້ເຄື່ອງມາເຮັດເອງແລ້ວ ໃຄແນ່ ມັນຈະບໍ່ໃຊ້ງົບສູງ. ແມ່ນ. ຄັນແບບພໍຢູ່ພໍເຮັດເອງກໍໄດ້ ລາວເປັນຊ່າງຢູ່. ພໍ່ເພິ່ນບໍ່ຢູ່ ພໍ່ນ້າເພິ່ນບໍ່ຢູ່. ພໍ່ກໍຢູ່ ມີແຕ່ຜູ້ຍິງ. ມີແຕ່ຜູ້ຍິງ. ນັ້ນແຫຼະ ເຂົາຈະມາລັກ. ອັນນັ້ນເຂົາຈະມາລັກເນາະ. ແມ່ນ. ຄັນມີຜູ້ຊາຍແນ່ ໃຄແນ່ ຂ້ອຍຢ້ານແນ່. ນີ້ມີແຕ່ຜູ້ຍິງ. ມີແຕ່ຜູ້ຍິງຢູ່ເຮືອນ ບໍ່ມີໃຜຢ້ານ ໃຜຢາກຂຶ້ນກໍຂຶ້ນ. ແມ່ນ. ອັນນີ້ອະ ເບິ່ງໝໍ ເຂົາວ່າຍັງຊິເອົາອີກອັນໜຶ່ງຢູ່ເຮືອນ. ແມ່ນຫຍັງ? ຈັກບໍ່ຮູ້ຈັກ. ມີແຕ່ລົດຫັ້ນແຫຼະ ລົດຈັກຫັ້ນແຫຼະ. ລົດແຫຼະ ມີແຕ່ກາງຄືນເອົາໄວ້ເຮືອນໜ້າບ້ານ. ໄວ້ພຸ້ນບໍ່? ແມ່ນ. ກໍບໍ່ຊັ້ນກໍໂສ້ລະລ່າມກັບເສົາເຮືອນນະ. ໂອ້ຍ ໂສ້ກໍ ບໍ່ຢູ່ບໍ່? ບໍ່ຢູ່. ຈັກໜ້ອຍ ປະຫຼາດເດ້ເຂົາເອົາ. ໂສ້ກໍຄືກັນ ໃສ່ກໍບໍ່ຢູ່. ຖ້າວ່າເຮົາກໍໄດ້ຍິນນະ ໝູ່ມາເຮັດຄອກໆແຄກໆ ກອງຕີລາງ ບໍ່ກ້າລົງອີກເນາະ. ຈັກໜ້ອຍໝູ່ມານະກໍຢ້ານນີ້ເດ້. ແມ່ນ. ລົງໄປ ເຂົາເອົາມີດແທງໃຫ້ໄດ້ ບໍ່ຄຸ້ມຄ່າອີກ. ຄືເຂົາມາລັກເປັດລັກໄກ່ອ້າຍຫັ້ນແຫຼະ ຢູ່ໃນເຮືອນອ້າຍ. ໄດ້ຍິນໝົດ ເຂົາມາໄຂປະຕອກປະຕູ ເຮົາກໍຕາຍເຂົາເອົາແລ້ວ ໃຜຊິກ້າອອກໄປ. ແຕ່ບໍ່ຈ່ອຍກໍຢ້ານ. ຢ້ານຄືກັນແລ້ວ. ບໍ່ ເມຍອ້າຍຫັ້ນ ລາວຢູ່ ຄືນອ້າຍບໍ່ຢູ່ຫັ້ນນະ. ແຕ່ເກົ່າ ດຽວນີ້ບໍ່ໄດ້ລ້ຽງໝົດແລ້ວ ເຂົາບໍ່ມາແລ້ວ. ແຕ່ກ່ອນເຂົາມາລັກເອົາຄູ່ຄືນ ຄູ່ຄືນ ຄືນໃດບໍ່ໄດ້ຢູ່. ມີຄົນຫຼາຍ ຄົນຂະໂມຍເນາະ. ເອົ້າ ຄົນຂີ້ລັກຫຼາຍໃນບ້ານເຮົາ. ມັນກໍມາຈາກພວກເສບຕິດນັ້ນແຫຼະ. ແມ່ນ. ພວກກິນນ້ຳກະທ່ອມ ບໍ່ໄດ້ຫຼັບບໍ່ໄດ້ນອນ. ລົດແຈ້ງ. ຢາກມົວໆເນາະ. ເຮັດກິນຫຍັງມື້ແລງ? ມີແນວກິນແຫຼະ? ບໍ່ມີ ມີແຕ່ແມ່ເອົາມາລາບແຕ່ເຮືອນດອງຫັ້ນແຫຼະກິນ. ເຮືອນດອງເນາະ. ແມ່ນ. ມີງານດອງເດ້ ບໍ່ແມ່ນເຮືອນດອງ ເຮືອນ ແມ່ນແຫຼະເນາະ ເຮືອນດອງເນາະ. ອ້າຍບໍ່ໄດ້ໄປຊ້ຳ ອ້າຍກໍ ເປັນຫຍັງບໍ່ໄປ? ເຂົາບໍ່ໄດ້ຫາ ບໍ່ໄດ້ຮອດອ້າຍ ອ້າຍບໍ່ໄດ້ໄປເລີຍ. ມີແຕ່ມື້ອື່ນນີ້ໄດ້ໄປແລ້ວ ມື້ອື່ນ ແຕ່ວ່າຊິຝາກຊອງເອົາມື້ອື່ນນີ້ກະ. ໂອ້ຍ ໄປມີແຕ່ງານແຕ່ງງານດອງບໍ່ໄຫວແລ້ວ. ຕໍ່ເລີຍ. ກິນແຕ່ເຫຼົ້າ ກິນແຕ່ເບຍບໍ່ໄຫວ ຊິບໍ່ໄດ້ໄປຖ່າຍຄລິບເດ້ຈັ່ງໃດນະ. ກິນເຫຼົ້າກິນເບຍນັອກແລ້ວກໍໄປ ບໍ່ໄດ້ຖ່າຍຄລິບບໍ່ໄດ້. ອັນນີ້ແຫຼະເປັນຢູທູບເບີ ໃຜວ່າສະບາຍ ບໍ່ໄດ້ຄືຊຸມເຈົ້າໃດ໋ ຢາກໄປກິນ ຢາກໄປຫຍັງ ເອົາເປັນຢູທູບເບີຈະໄດ້ເງິນໄດ໋. ໂອ້ໂຫ ເຮັດໄດ້ຈັ່ງຮູ້ວ່າເຂົາໄດ້ເງິນ? ເອົາກໍໄດ້ ຢູທູບເບີແຮ່ງລຳບາກ ເຮັດຄືກັນແຕ່ບໍ່ເປັນ. ຢູທູບເບີແຮ່ງລຳບາກແຫຼະ ຊີວິດຢູທູບເບີ ຜູ້ໄດ້ກໍໄດ້ ຜູ້ບໍ່ໄດ້ຫັ້ນແຫຼະ ຄືອ້າຍແຫຼະ ເບິ່ງຕະຫຼອດໄປຕະຫຼອດມາຢູ່ ແຕ່ຖ່າຍແຕ່ຜູ້ສາວແບບນີ້ແຫຼະ ແຕ່ຖ່າຍແຕ່ນ້ອງວາດນີ້ແຫຼະ ສະບາຍແດ່. ດຽວນີ້ບໍ່ໄດ້ຄ່ອຍໄປຖ່າຍຜູ້ໃດ ດຽວນີ້ບໍ່ຄ່ອຍໄດ້ຖ່າຍຫຼາຍຄົນ ນັດຜູ້ໃດກໍບໍ່ວ່າງເດ້ ຊ່ວງນີ້ເຂົາປູກເຂົ້າເດ້. ຊ່ວງເຂົາປູກເຂົ້າ ຊ່ວງນີ້ສັກເຂົ້າໄຮ່ ບໍ່ມີໃຜວ່າງດອກ ໃຜກໍໄປໝົດລະ ກໍເລີຍບໍ່ຄ່ອຍມີໃຜວ່າງ ກັບອ້າຍກໍໄປຖ່າຍຄລິບທ່ອງທ່ຽວແດ່ຊ່ວງນີ້ ກໍເລີຍບໍ່ໄດ້ອອກໄປອັບເດດສາວໆ ມີແຕ່ນ້ອງວາດແຫຼະຊ່ວງນີ້ມາອັບເດດແດ່ ໃຫ້ FC ເພິ່ນເບິ່ງແດ່. ນ້ອງວາດນີ້ກໍຍັງໂສດຄືເກົ່າທ່ານຜູ້ຊົມເອີຍ. ຍັງໂສດຄືເກົ່າ. ຂ່າວຮ້າຍກໍຄືໂທລະສັບຖືກເຂົາລັກນັ້ນແຫຼະ FC ວ່າ ໂອ້ ຄືລວຍແທ້ ໃຊ້ໂທລະສັບໄອໂຟນວ່າ. ເອົາໄອໂຟນ ເອົາ ຜູ້ໃຫຍ່ໃຈດີຊື້ໃຫ້ຄືກັນ ເນາະ ຜູ້ໃຫຍ່ໃຈດີຊື້ໃຫ້ ບໍ່ແມ່ນຂອງລາວເອງ. ແມ່ນຂອງຂ້ອຍເອງ ເຈ້ຍ ໂອ້ຍ ບໍ່ມີເງິນຊື້ດອກ ຕອນເຂົ້າກິນກໍຍັງບໍ່ມີ. ລາຄາກໍເປັນໝື່ນພຸ້ນແຫຼະເນາະ ເພິ່ນຊື້ໃຫ້ເນາະ. ແມ່ນ ອັນນັ້ນຂອງຂວັນ ຜູ້ໃຫຍ່ໃຈດີຊື້ໃຫ້ ຊື້ໃຫ້ອັນນັ້ນທ່ານຜູ້ຊົມ ແຕ່ກໍເຮັດເຫ່ຍຊ້ຳ ສຸດທ້າຍກໍມີຄົນມາຂະໂມຍເອົາຊ້ຳ. ແມ່ນ ຈົບບາດນີ້ ຈົບ ບໍ່ໄດ້ ໄປຊື້ໂທລະສັບຈີນມາໃຊ້ເອົາ ລຸ້ນຖືກໆກໍເດ້ ລຸ້ນ 3000 ບາດເອົາ ລຸ້ນນັ້ນແຫຼະ ລຸ້ນ 3000 ບາດຖືກໆ. ມັນກ້ອງບໍ່ງາມ. ເອົ້າ ກໍໄປແລ້ວ ໄປໂຮມເງິນ ໄປຮັບຈ້າງໂຮມເງິນໄວ້ແລ້ວ ຊື້ເທື່ອເລັກເທື່ອນ້ອຍ. ອັນນີ້ໄປແບບ ຄັນບໍ່ໄປກໍບໍ່ໄດ້ເງິນຄືເກົ່າຫັ້ນແຫຼະ. ເອົາລຸ້ນ 3000 ບາດຫັ້ນເດ້ ລຸ້ນໂທລະສັບຈີນຫັ້ນນະ ກໍໃສ່ຟິວເຕີເອົາແຕ່ງ ງາມແຕ່ຟິວເຕີຫັ້ນແຫຼະ ຄົນຊຸມື້ນີ້. ໄອໂຟນມັນກ້ອງສົດງາມ. ເອີ ໄອໂຟນກໍຄືບໍ່ວ່າແຫຼະ ໄອໂຟນ ເອົາລຸ້ນ 5000 ບາດກໍໂອເຄແລ້ວ ຊຳຊຸງ 5000 ບາດ ລຸ້ນ 3 ລ້ານປາຍ 3 ລ້ານ 5 ເຖິງ 6000 ບາດ ກໍໄດ້ລຸ້ນນັ້ນກໍດີ. ບໍ່ຈຳເປັນນະ ໄອໂຟນນະ ມັນເປັນອັນນັ້ນ ຄ່ານິຍົມຄົນໃຊ້ຊື່ ທີ່ຈິງກໍບໍ່ໄດ້ຫວືຫວາດອກ ຄືອ້າຍກໍໃຊ້ຊຳຊຸງ ອ້າຍກໍ ຊຳຊຸງກໍງາມຄືກັນ. ນີ້ຊຳຊຸງຂອງອ້າຍນີ້ ຕົວຈັບຢູ່ນີ້ ນີ້ນະ ກໍງາມຄືກັນ. ລາຄາສູງເດ້ຕົວນີ້ນະ ຈັກໝື່ນວະ 20,000 ບາດຕົວນີ້ ແມ່ນແຫຼະ 20,000 ບາດ 10 ປາຍ. ອັນນີ້ກໍ FC ຊື້ໃຫ້ ອັນນີ້ກໍ FC ກໍຄັ້ງແລກທີ່ມີ FC ຊື້ໃຫ້ດອກ ອັນນີ້ກໍ ຜ່ານມາກໍບໍ່ມີເລີຍ. ພໍໄດ້ຖ່າຍສາວໆງາມໆ ໃຈຢາກໄດ້ S24 Ultra ພຸ້ນແຫຼະ ຈົບເລີຍ. ຄັນໄດ້ S24 Ultra ນີ້ ໂອ້ ສຸດຍອດເລີຍ Samsung S24 Ultra ນະ ລາຄາ 3-4 ໝື່ນບາດພຸ້ນຕົວນັ້ນ ປະມານ 40,000 ບາດມັ້ງ. ປາດໂທ້ ຊື້ໄດ້ ຊື້ລົດມໍເຕີໄຊໄດ້ເປັນຄັນເນາະ. ແຕ່ວ່າເອົາໄປຕໍ່ຍອດໄດ້ ເຮົາຖ່າຍຄລິບວິດີໂອນີ້ຈົບ ຈົບເລີຍ ງານວິດີໂອນີ້ບໍ່ຕ້ອງ ແບບບໍ່ຕ້ອງຊອກລຸ້ນອື່ນເລີຍນະ. ຄັນວ່າ iPhone ກໍ iPhone 13 14 15 16 ຂຶ້ນໄປເນາະ ລຸ້ນນັ້ນພຸ້ນແຫຼະ. ອັນນີ້ຄັນວ່າມີຜູ້ໃຫຍ່ໃຈບຸນໃຫ້ກະບໍ່ຢາກຊື້ປານໃດ ຢາກໄດ້ລົດ. ເອົາ ກໍຄືເກົ່າແລ້ວ ກໍບໍ່ມີໂທລະສັບໃຊ້ຫັ້ນແຫຼະ. ອັນນັ້ນແຫຼະ ໃຊ້ເຄື່ອງນອກກ່ອນກໍໄດ້. ຢາກໄດ້ລົດຫຼາຍກວ່າ ສ່ວນຫຼາຍໄປນີ້ໄປນັ້ນມັນຍາກເດ້. ຫາກໍຮູ້ໂຕວ່າຈະໄດ້ນີ້ ແຕ່ກ່ອນມັນໄປຊື້ໂທລະສັບ. ນັ້ນແຫຼະ ຂ້ອຍງົງເນາະ ແຕ່ກ່ອນຊື້ໂທລະສັບ. ເອົາ ໂທລະສັບນີ້ໃຊ້ ຄືຊຸມເຈົ້ານີ້ໃຊ້ລຸ້ນ 4-5,000 ບາດ ປະມານ 2-3 ລ້ານກໍພໍແລ້ວ. ລົດຈັກເປັນຂອງຕົວເອງສະບາຍເນາະ. ແມ່ນ ໄປໃສກໍໄດ້. ໄປໃສກໍໄດ້. ອັນນີ້ຍັງໃຊ້ລົດລວມ ລົດນຳແມ່. ແມ່ນ. ເຮົາກໍອັນດຽວກັນຫັ້ນແຫຼະ ລົດນຳແມ່ກັບລົດຕົວເອງກໍດຽວກັນລະຫວາ. ເອົ້າ ລວມກໍນ້ອງໄປເຮັດວຽກ ນ້ອງຖືໄປເດ້. ໂອ້ ມັນມີຄັນດຽວ. ແຕ່ວ່າຍາດກັນເນາະ ນ້ອງສາວກໍຢາກເອົາຂັບໄປເຮັດວຽກ. ນ້ອງສາວມາແລ້ວດຽວນີ້? ມາແລ້ວ. ມາແລ້ວບໍ່? ແກ້ວຫຼ້ານະ ອັນນັ້ນບໍ່ ຫຍັງເກາະ ບຸນມາ. ບຸນມານະມາແລ້ວ. ມາແລ້ວ. ໄປທາງໃດລະບຸນມາ? ບໍ່ໄດ້ຊວນມາອອກຄລິບນຳເນາະ. ໄປຫຼິ້ນ. ບຸນມາແລ້ວເວົ້າຊິເປັນໆແດ່ ໄປທຳງານແລ້ວ ນ້ອງມາແລ້ວ ແຕ່ທຳງານກະ ນ້ອງບຸນມາ. ເອົາລະທ່ານຜູ້ຊົມ ກະມື້ນີ້ກໍຢ້ຽມຢາມນ້ອງເພິ່ນ ນ້ອງວາດເພິ່ນ ແລ້ວກະມີຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູຝາກມາໃຫ້ນ້ອງວາດເພິ່ນ ໃຫ້ກຳລັງໃຈນ້ອງວາດວ່າໂທລະສັບເສຍລະ. ໂດຍ ຈຳນວນ 500 ບາດເດີທ່ານຜູ້ຊົມເດີ 500 ບາດກໍໄດ້ 300,000 ເຮົາເນາະ. ຍົກມື ຂອບຄຸນເດີ ນີ້ ຂອບຄຸນຫຼາຍໆ. ຂອບຄຸນຫຼາຍໆເດີ ຂໍໃຫ້ເຮັງໆລວຍໆເດີ ໃຫ້ລ່ຳລວຍ ສຸຂະພາບແຂງແຮງ ໃຫ້ສຸຂະພາບແຂງແຮງ. ໂອ້ຍ ຖ່າຍຄລິບກໍມີຍຸງພ້ອມນີ້ເນາະ ຄ່ຳມາແລ້ວຍຸງກໍອອກເນາະ. ຢູ່ເຮືອນນະ ຍຸງກໍອອກອີກ ກາງມຸ້ງຢູ່ບໍ່ນອນນີ້ ຍຸງຫຼາຍເລີຍ. ຄ່ຳມາເລີຍ ມັນໃກ້ປ່າເນາະ ໃກ້ປ່າແທ້ໆນີ້ ບໍລິເວນນີ້ເດ້ ຕົ້ນກ້ວຍນີ້ກໍເອີ້ນຍຸງມາແລ້ວ ຕົ້ນກ້ວຍປານນີ້ກໍ ແຖວໆນີ້ກໍມີປ່າເດ້ ລົງໄປຫັ້ນກໍມີນ້ຳເຊທ່ານຜູ້ຊົມ. ແມ່ນ. ຕິດໆນ້ຳເຊນີ້ກໍເຊ ເຮືອນລາວກໍຕິດເຊໂປນນີ້ລະ ເຊໂປນ ເຊໂປນ ນ້ຳເຊໂປນ. ນ້ຳເຊໂປນ ແມ່ນ ໄຫຼມາແຕ່ຫວຽດທ່ານຜູ້ຊົມ. ຢ້ຽມຢາມນ້ອງເພິ່ນ ແລ້ວກໍມີຜູ້ໃຫຍ່ທາງຈັງຫວັດໜອງບົວລຳພູຝາກເງິນມາໃຫ້. ແຕ່ດ້ານຫຼັງນີ້ກໍເປັນຮ້ານເພິ່ນເດີ ດ້ານຫຼັງນີ້ກໍເປັນຮ້ານນ້ອງເພິ່ນລະທ່ານຜູ້ຊົມເນາະ. ແຕ່ຮ້ານນີ້ຄັນສ້ອມແປງໃໝ່ກໍ ໄດ້ຢູ່ ໄດ້ຢູ່ຄືນ ໄດ້ຢູ່ເປັນຫ້ອງນອນເລີຍ. ເປັນຫ້ອງນອນເລີຍ ແຕ່ວ່າຫ້ອງນອນສ່ວນຕົວແລ້ວກໍໄດ້ ເນາະ. ແມ່ນ. ແມ່ນແຫຼະ ແມ່ນແຫຼະ ແຕ່ວ່າກ່ອນອື່ນຕ້ອງໄດ້ງົບມາເຮັດກ່ອນ ມາເຮັດມາສ້າງກ່ອນ ເທພື້ນ ແລ້ວກໍໃສ່ຝາໃໝ່ຈົບ. ແມ່ນ. ແປງຫຼັງຄາໜ້ອຍໜຶ່ງເນາະ ຖ້າມີຜູ້ງົບຜູ້ໃຫຍ່ໃຈບຸນຫວາ. ໂດຍ. ເຮົາກໍນຳສະເໜີໄປນີ້ແຫຼະ ເພື່ອຜູ້ໃຫຍ່ໃຈບຸນເພິ່ນແນມເຫັນເນາະ. ໂດຍ. ກໍແລ້ວແຕ່ບຸນວາສະໜານ້ອງວາດເພິ່ນແຫຼະ ກັບຄອບຄົວເພິ່ນ. ຊ່ວຍເຫຼືອ ຂອບໃຈຫຼາຍໆ ບຸນວາສະໜາແຮງ. ຊິສົມກັບຊື່ບໍ່ເນາະ ນ້ອງວາສະໜາ. ແມ່ນ. ອເຄ ທ່ານຜູ້ຊົມ ຄລິບວິດີໂອນີ້ເລັກໆນ້ອຍໆເດີ ເຮົາຊິໄດ້ຂໍຈົບຄລິບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ. ບາຍ.